ຊີນຊວນທຸກພາກສ່ວນທົ່ວແດນລາວ ໃຊ້ສິດຂອງເຮົາເລືອກເອົາທ່ານຜູ້ແທນ ເລືອກດ້ວຍສະຕິ ກຳປະຫວັດໃຫ້ແໜ້ນ ຄົ້ນຫາຜູ້ແທນແຂງແກ່ນສະຫຼາດວິຊາ ພະນັກງານ. ສະບາຍດີ, ຂ້າພະເຈົ້າຊື່ ສອນໄຊ ສີສົມພັນ, ເກີດວັນທີ 13 ເດືອນ 7 ປີ 1978 ຢູ່ບ້ານນີ້ອາຍຸໄດ້ 48 ປີ. ບ້ານເກີດເມືອງນອນກະພຸ້ນແຫຼະ, ຄົນແຂວງຫົວພັນເນາະ, ເກີດທີ່ບ້ານນາເມືອງ ເມືອງເມືອງໄຊ ແຂວງຫົວພັນ, ແລ້ວກະມາຢູ່ວຽງແຕ່ນ້ອຍ, ພໍ່ແມ່ພາມາແຕ່ຕອນອາຍຸໄດ້ 8-9 ປີ ມາຮຽນປະຖົມຢູ່ພີ້. ພາຍຫຼັງຮຽນປະຖົມຈົບແລ້ວກະຕໍ່ມັດທະຍົມເນາະ, ມໍຕົ້ນ ມໍປາຍ ກະຖືວ່າຈົບຢູ່ນະຄອນຫຼວງວຽງຈັນເນາະ. ແລ້ວອັນຂ້າພະເຈົ້າຈົບສາມັນສຶກສານີ້ປີ 1996 ແລ້ວກະຈົບວິຊາສະເພາະນີ້ປີ 2002 ໂດຍມີສາຂາວິຊາຮຽນດັ່ງນີ້. ໜຶ່ງ ລະແມ່ນຈົບຊັ້ນກາງເນາະ, ການເງິນ ການທະນາຄານຢູ່ນະຄອນຫຼວງວຽງຈັນ. ສອງ ລະແມ່ນຈົບປະລິນຍາຕີ ຖືວ່າສອງສາຂາເນາະ, ສາຂາທີໜຶ່ງລະສາຂາອັກສອນສາດຢູ່ມະຫາໄລແຫ່ງຊາດລາວ, ສາຂາທີສອງ ສາຂາການປົກຄອງຢູ່ສະຖາບັນການເມືອງການປົກຄອງແຫ່ງຊາດລາວ, ລະຈົບປະລິນຍາໂທກະຢູ່ສາຂາເສດຖະສາດພັດທະນາ ແລະ ການວາງແຜນ ຢູ່ມະຫາໄລແຫ່ງຊາດລາວເນາະ. ທັງໝົດເຫຼົ່ານີ້ຄືວ່າຂ້າພະເຈົ້າຈົບຢູ່ພາຍໃນປະເທດ ແລ້ວກະໄດ້ໄປຝຶກອົບຮົມຢູ່ບັນດາປະເທດເພື່ອນມິດເນາະ, ບໍ່ວ່າຈະເປັນຫວຽດນາມ, ຈີນເນາະ ກະຫຼາຍຄັ້ງ ແລ້ວກະປະເທດອື່ນໆເນາະ. ແລ້ວກະອັນນີ້ເປັນວຸດທິການສຶກສາຂອງຂ້າພະເຈົ້າ. ແລ້ວຫຼັງຈາກນັ້ນຂ້າພະເຈົ້າຈົບແລ້ວ, ຂ້າພະເຈົ້າຈົບປີ 2002 ຂ້າພະເຈົ້າກະເຮັດວຽກນຳບໍລິສັດເອກະຊົນ. ຫຼັງຈາກເອກະຊົນໄດ້ປີ 2 ປີແລ້ວ ຂ້າພະເຈົ້າກໍສະໝັກໄປເຮັດວຽກນຳລັດເນາະ ຢູ່ພະແນກການເງິນແຂວງຫົວພັນເນາະ, ໄດ້ເປັນອາສາສະໝັກຢູ່ພະແນກການເງິນແຂວງຫົວພັນຫັ້ນເນາະ ປີ 2003-2004 ຮອດປີ 2005 ຂ້າພະເຈົ້າກໍໄດ້ເປັນພະນັກງານລັດຖະກອນຢູ່ພະແນກໂຍທາທິການ ແລະ ຂົນສົ່ງແຂວງຫົວພັນ. 2005 2006 ກໍຖືວ່າເປັນພະນັກງານລັດຖະກອນ 100% ຢູ່ພະແນກໂຍທາທິການ ແລະ ຂົນສົ່ງແຂວງຫົວພັນ. ຫຼັງຈາກນັ້ນຂ້າພະເຈົ້າກໍໄດ້ລົງພື້ນຖານເນາະ ກໍ່ສ້າງຮາກຖານການເມືອງ ພັດທະນາຊົນນະບົດຮອບດ້ານຢູ່ເມືອງຊຳໃຕ້ ແຂວງຫົວພັນ ຮ່ວມກັບສູນກາງເນາະໃນເວລານັ້ນ. ແລ້ວກະພາຍຫຼັງປີ 2009 ແລ້ວລົງກໍ່ສ້າງຮາກຖານການເມືອງ ຂ້າພະເຈົ້າກໍໄດ້ຍົກຍ້າຍມາຢູ່ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ເປັນຜູ້ຊ່ວຍຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນເນາະ. ແລ້ວປີ 2011 ຂ້າພະເຈົ້າກໍຍົກຍ້າຍມາຢູ່ຫ້ອງວ່າການນະຄອນຫຼວງວຽງຈັນ ແລ້ວກໍໄດ້ຖືກແຕ່ງຕັ້ງເປັນເລຂານຸການເນາະ ທ່ານຮອງເຈົ້າຄອງນະຄອນຫຼວງວຽງຈັນ. ແລ້ວກໍຢູ່ມາໄລຍະໜຶ່ງ ຂ້າພະເຈົ້າກໍຖືກແຕ່ງຕັ້ງເປັນຮອງຫົວໜ້າຂະແໜງເລຂານຸການ ແລະ ໄອທີ ຫ້ອງວ່າການນະຄອນຫຼວງວຽງຈັນ ແລ້ວກໍທັງເປັນເລຂານຸການປະຈຳທ່ານຮອງເຈົ້າຄອງນະຄອນຫຼວງວຽງຈັນ. ແລ້ວກໍຢູ່ໄປໄລຍະໜຶ່ງ ຂ້າພະເຈົ້າກໍຖືກແຕ່ງຕັ້ງເປັນຫົວໜ້າຂະແໜງຄົ້ນຄວ້າສັງລວມ ຫ້ອງວ່າການນະຄອນຫຼວງວຽງຈັນ. ກໍຖືວ່າກໍເຮັດວຽກກໍມີຫຼາຍອັນ ອັນພົ້ນເດັ່ນເນາະ. ແລ້ວກໍຢູ່ໄປໄລຍະໜຶ່ງ ຂ້າພະເຈົ້າກໍຖືກແຕ່ງຕັ້ງເປັນຮອງຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ ຮັບຜິດຊອບໂດຍກົງລະແມ່ນວຽກພັກພະນັກງານ ຊ່ວຍສະຫາຍເລຂາ ຮອງເລຂາພັກນະຄອນຫຼວງວຽງຈັນ. ແລ້ວກະໃນກອງປະຊຸມໃຫຍ່ຂອງອົງຄະນະພັກນະຄອນຫຼວງວຽງຈັນເນາະ ໃນທ້າຍປີ 2025 ນີ້ ຂ້າພະເຈົ້າກໍໄດ້ລົງສະໝັກຄະນະບໍລິຫານງານພັກນະຄອນຫຼວງວຽງຈັນຄັ້ງທີ 8 ແລ້ວຂ້າພະເຈົ້າກໍໄດ້ຖືກເລືອກເປັນກຳມະການພັກນະຄອນຫຼວງວຽງຈັນ. ປັດຈຸບັນນີ້ຖືວ່າຂ້າພະເຈົ້າຖືກແຕ່ງຕັ້ງເປັນເລຂາພັກຮາກຖານ ຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ. ແຮງບັນດານໃຈທີ່ໃຫ້ຂ້າພະເຈົ້າລົງສະໝັກເລືອກຕັ້ງສະມາຊິກສະພາແຫ່ງຊາດໃນຊຸດນີ້ ກໍຂ້າພະເຈົ້າກໍເຫັນໄດ້ເນາະ ທີ່ຂ້າພະເຈົ້າປະສົບການຫຼາຍອັນທີ່ຢູ່ທັງຊົນນະບົດ ແລ້ວກໍຂຶ້ນມາຢູ່ໃນນະຄອນຫຼວງວຽງຈັນ ກໍຢາກເປັນຕົວແທນໃຫ້ປະຊາຊົນເນາະ ບັນດາເຜົ່າຂອງຊາວນະຄອນຫຼວງວຽງຈັນ ກໍຄືຊາວລາວທົ່ວປະເທດນີ້ແຫຼະ ໃຫ້ເປັນກະບອກສຽງໜຶ່ງເນາະ ແທນບັນດາທ່ານທີ່ເຂົ້າໄປຢູ່ໃນສະພາເນາະ. ຂ້າພະເຈົ້າເອງກໍໃຫ້ຄຳໝັ້ນສັນຍາວ່າ ຖ້າວ່າໄດ້ຮັບພິຈາລະນາຈາກບັນດາທ່ານ ຂ້າພະເຈົ້າຈະເຮັດໜ້າທີ່ຂອງສະມາຊິກສະພາແຫ່ງຊາດໃຫ້ດີທີ່ສຸດເນາະ ເພື່ອປະເທດຊາດ ເພື່ອປະຊາຊົນໃຫ້ດີທີ່ສຸດ. ສຸດທ້າຍນີ້ກໍຂໍຝາກມາຍັງບັນດາທ່ານ ຊ່ວຍພິຈາລະນານຳເບີ 14 ໄວ້ ນະໂອກາດນີ້ດ້ວຍ. ຂໍຂອບໃຈ. ທະຫານປວງຊົນທຸກເຜົ່າ ຮ່ວມແຮງກັນເຂົ້າ ເລືອກເອົາຜູ້ທີ່ເກັ່ງກ້າ.